ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການຫຼວງນ້ຳທາພາຮູ້. ເຊິ່ງລາຍການຂອງພວກເຮົາໃນມື້ນີ້ກໍໄດ້ມາທີ່ບ້ານສິນອຸດົມ, ເຊິ່ງບ້ານສິນອຸດົມກໍເປັນອີກບ້ານໜຶ່ງທີ່ຕັ້ງຢູ່ລະຫວ່າງເສັ້ນທາງເມືອງນາແລ ຫາເທດສະບານແຂວງຫຼວງນ້ຳທາ. ຫຼາຍທ່ານກາຍໄປກາຍມາອາດຈະໄດ້ເຫັນ ແລະ ມື້ນີ້ທາງລາຍການຂອງພວກເຮົາກໍໄດ້ມາເຈາະລຶກການດຳລົງຊີວິດ ແລະ ການທຳມາຫາກິນຂອງພໍ່ແມ່ປະຊາຊົນ, ເຊິ່ງພິເສດໄດ້ມີໂຄງການພັດທະນາຊີວະນານາພັນໃຫ້ກາຍເປັນສິນຄ້າແບບຍືນຍົງ, ເຊິ່ງຈະມີລາຍລະອຽດຄືແນວໃດນັ້ນ ໄປຕິດຕາມຮັບຊົມພ້ອມໆກັນເລີຍ. ບ້ານສິນອຸດົມແມ່ນບ້ານໜຶ່ງ ຕັ້ງຢູ່ທາງທິດໃຕ້ຂອງເມືອງຫຼວງນ້ຳທາ, ຫ່າງຈາກເທດສະບານເມືອງປະມານ 23 ກິໂລແມັດ, ລະຫວ່າງເສັ້ນທາງເມືອງຫຼວງນ້ຳທາຫາເມືອງນາແລ. ທິດເໜືອຕິດກັບບ້ານຫາດຍອງ, ທິດຕາເວັນອອກຕິດກັບເມືອງນາໝໍ້, ທິດຕາເວັນຕົກຕິດກັບປ່າສະຫງວນນ້ຳຫ້າ ເມືອງວຽງພູຄາ, ທິດໃຕ້ຕິດກັບເມືອງນາແລ, ເຊິ່ງມີຄວາມອຸດົມສົມບູນໄປດ້ວຍປູປານາເຂົ້າ ແລະ ຊັບພະຍາກອນທຳມະຊາດ ກໍຄືປ່າສະຫງວນແຫ່ງຊາດນ້ຳຫ້າ. ບ້ານສິນອຸດົມແຫ່ງນີ້ມີປະຊາກອນທັງໝົດ 297 ຄົນ, 56 ຫຼັງຄາ, 69 ຄອບຄົວ. ອາຊີບຕົ້ນຕໍແມ່ນປູກຝັງລ້ຽງສັດ ເຊັ່ນ ເຮັດນາ, ເຮັດສວນໝາກແໜ່ງ, ສວນຢາງພາລາ. ພິເສດແມ່ນໄດ້ມີໂຄງການອະນຸລັກຊີວະນານາພັນໃນເຂດປ່າສະຫງວນແຫ່ງຊາດ ແລະ ແຫຼວເຊື່ອມຕໍ່ ເປັນໂຄງການພັດທະນາຂອງລັດຖະບານລາວ, ເຊິ່ງໄດ້ຮັບທຶນສະໜັບສະໜູນຈາກລັດຖະບານສະຫະພັນເຢຍລະມັນ ແລະ ໂຄງການພັດທະນາຊີວະນານາພັນ ໃຫ້ກາຍເປັນສິນຄ້າແບບຍືນຍົງ. ມາໃນວັນທີ 10 ທັນວາ 2018 ຄະນະຜູ້ແທນທົບທວນໂຄງການອະນຸລັກຊີວະນານາພັນໃນເຂດປ່າສະຫງວນແຫ່ງຊາດ ແລະ ແຫຼວເຊື່ອມຕໍ່ ລົງຢ້ຽມຢາມການຈັດຕັ້ງປະຕິບັດວຽກງານຫັດຖະກຳຈັກສານ ແລະ ເຟີນີເຈີ, ໂດຍການນຳພາຂອງທ່ານ ທອງໄຊ ອາດຜາສຸກ ຮອງເຈົ້າເມືອງເມືອງຫຼວງນ້ຳທາ, ທ່ານ ເອດຽນ ດັອກເກີ ຜູ້ຈັດການໂຄງການ ພ້ອມດ້ວຍຄະນະ ແລະ ປະຊາຊົນບ້ານສິນອຸດົມເຂົ້າຮ່ວມ. ໂຄງການດັ່ງກ່າວໄດ້ເລີ່ມຈັດຕັ້ງປະຕິບັດແຕ່ເດືອນກຸມພາ 2017 ເປັນຕົ້ນມາ, ເຊິ່ງມີສີ່ບ້ານຄື ບ້ານສົບຊິມ, ບ້ານສິນອຸດົມ, ບ້ານຫາດຍອງ ແລະ ບ້ານຫາດນາແລ້ງ ເມືອງນາແລ ແລະ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ, ເຟີນີເຈີສີ່ກຸ່ມ, ຫັດຖະກຳສີ່ກຸ່ມ, ສະມາຊິກທັງໝົດ 74 ຄົນ. ຈຸດປະສົງຕົ້ນຕໍແມ່ນສົ່ງເສີມໃຫ້ຊາວບ້ານໄດ້ເກັບກູ້ໄມ້ປ່ອງແບບຍືນຍົງ. ທ່ານ ບຸນປອນ ພຸດທະອາມາດ ຫົວໜ້າໂຄງການຂັ້ນສູນກາງ ຜູ້ຊີ້ນຳໂຄງການອະນຸລັກຊີວະນານາພັນໃນເຂດປ່າສະຫງວນແຫ່ງຊາດ ໄດ້ໃຫ້ຮູ້ເຖິງການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ໃນການມາຢ້ຽມຢາມບ້ານມື້ນີ້ກໍຖືວ່າເປັນໂອກາດດີ ເປັນແຕ່ລະປີເນາະ ຖືວ່າທາງຜູ້ໃຫ້ທຶນ ແລ້ວກະຕາງໜ້າລັດຖະບານເຢຍລະມັນ ທີ່ວ່າເພິ່ນກໍໄດ້ມາຢ້ຽມຢາມເຂດເປົ້າໝາຍໂຄງການເນາະ ຖືວ່າປີນີ້ກໍວ່າຖືວ່າເປັນ ເພາະວ່າແຖວເຮົາຫາກໍຜ່ານການ Midterm Review ເນາະ ຊຶ່ງວ່າຊ່ວງໄລຍະນີ້ກໍແມ່ນຊ່ວງຂຸ້ນຂ້ຽວໃນການຈັດຕັ້ງປະຕິບັດ ຫຼັງຈາກມີການ Midterm Review. ໃນການຈັດຕັ້ງປະຕິບັດໂຄງການ ມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກຄືແນວໃດ? ສຳລັບຂໍ້ສະດວກ ຂໍ້ຫຍຸ້ງຍາກໂຄງການເຮົານີ້ເນາະ ອັນທີໜຶ່ງ ຂໍ້ສະດວກ ກໍຖືວ່າໄດ້ຮັບການຮ່ວມມືຈາກອຳນາດການປົກຄອງເນາະ ໂດຍສະເພາະໄດ້ຮັບການຊີ້ນຳຈາກຂັ້ນສູນກາງເນາະ ໂດຍສະເພາະທາງກະຊວງ ທາງກົມປ່າໄມ້ພວກເຮົາ ແລະ ກໍໄດ້ຮັບການຮ່ວມໄມ້ຮ່ວມມືຈາກອຳນາດການປົກຄອງຂັ້ນແຂວງ ໂດຍສະເພາະແມ່ນທ່ານຮອງເຈົ້າແຂວງເນາະ ທີ່ວ່າເປັນປະທານຄະນະຊີ້ນຳໂຄງການ ແລ້ວກໍມີທາງພະແນກກະສິກຳ ທີ່ວ່າໃຫ້ຄວາມຮ່ວມໄມ້ຮ່ວມມືໃນການຊີ້ນຳເນາະ ຈັດຕັ້ງປະຕິບັດ ແລ້ວກະ ຂັ້ນເມືອງ, ເມືອງເປົ້າໝາຍທີ່ວ່າຢູ່ໃນຫ້າເມືອງຂອງແຂວງຫຼວງນ້ຳທາເຮົາຫັ້ນ. ທ່ານ ນານອິນຄຳ ແສງລືໄຊ ນາຍບ້ານບ້ານສິນອຸດົມ ໄດ້ເວົ້າວ່າ ເມື່ອກ່ອນບ້ານສິນອຸດົມແຫ່ງນີ້ມີຄວາມຫຍຸ້ງຍາກຂາດເຂີນ, ແຕ່ມາເຖິງປັດຈຸບັນໄດ້ຮັບການພັດທະນາດີຂຶ້ນ, ຍ້ອນໄດ້ຮັບຊີ້ທິດເຍືອງທາງຈາກພັກລັດຂັ້ນເທິງ ແລະ ມີໂຄງການເຂົ້າມາສະໜັບສະໜູນ. ເມື່ອກ່ອນຄວາມເປັນມາຂອງບ້ານສິນອຸດົມຂອງພວກເຮົານີ້ກໍຫຍຸ້ງຍາກຂາດເຂີນຫຼາຍ, ຍ້ອນບໍ່ມີໂຄງການມາເຂົ້ານີ້. ດຽວນີ້ມີໂຄງການມາສົ່ງເສີມໃຫ້ພໍ່ແມ່ປະຊາຊົນເຮົາເປັນການຜະລິດຕະພັນເຄື່ອງສິນຄ້າສີໄມ້ລາຍມືນີ້. ຂ້າພະເຈົ້ານີ້ກໍພາກພູມໃຈຫຼາຍ, ມີຄວາມດີໃຈຍ້ອນວ່າພໍ່ແມ່ປະຊາຊົນມີວຽກເຮັດງານທຳ, ມັນຈຶ່ງຫຼຸດໜ້ອຍຖອຍລົງການຕັດໄມ້ທຳລາຍປ່າໄປເທື່ອລະກ້າວ. ສະນັ້ນແລ້ວແມ່ນຂໍທາງພັກລັດຂັ້ນເທິງນີ້ເປັນຫ່ວງເປັນໃຍນຳພວກເຮົາ, ຂໍຕໍ່ໂຄງການນີ້ໃນຄັ້ງຕໍ່ໄປນີ້ໃຫ້ມັນຍືນຍົງ, ເພາະວ່າສົ່ງເສີມປະຊາຊົນນີ້ມີວຽກເຮັດງານທຳ, ຫຼຸດພົ້ນຄວາມທຸກຍາກໄປເທື່ອລະກ້າວ. ວັດຖຸທີ່ນຳເອົາມາຜະລິດແມ່ນ ໄມ້ປອງ, ໄມ້ຊອດ, ໄມ້ບົງ, ໄມ້ຊາງ, ໄມ້ຫົກ, ຫວາຍ, ເອົາມາຜະລິດເປັນໂຕະຕັ່ງ, ເຮັດຈອກນ້ຳຈອກເຫຼົ້າ, ຖານໃສ່ເຄື່ອງ ແລະ ອື່ນໆ. ທ່ານ ນານ ສົມພອນ ຫົວໜ້າກຸ່ມເຟີນີເຈີ ໄດ້ເວົ້າວ່າ ການຜະລິດ ແລະ ຈຳໜ່າຍຫັດຖະກຳຈັກສານ ແມ່ນໄດ້ 10 ລ້ານກວ່າກີບ, ກຸ່ມເຟີນີເຈີ 68 ລ້ານກວ່າກີບ, ສະເລ່ຍຕໍ່ຫົວຄົນ 1,859,000 ກີບ. ກໍຄືວ່າພາກພູມໃຈດີໃຈທີ່ສຸດແລ້ວ ທີ່ວ່າມີໂຄງການນີ້ເຂົ້າມາຊ່ວຍເຫຼືອພໍ່ແມ່ປະຊາຊົນ ທີ່ໃຫ້ຊອກເຮັດວຽກເຮັດງານທຳ ໃຫ້ພໍ່ແມ່ປະຊາຊົນເອົາເປັນທີ່ວ່າວຽກຄົງທີ່ເນາະ. ມີໂຄງການເຂົ້າມາພັດທະນາເຮັດໃຫ້ຊີວິດການເປັນຢູ່ຂອງພວກເຮົາດີຂຶ້ນຫຼືບໍ່? ກໍດີຂຶ້ນ ດີຂຶ້ນຫຼາຍວ່າຊັ້ນຢູ່. ກໍແຕກຕ່າງກັບສະໄໝແຕ່ກ່ອນເນາະ ທີ່ວ່າຕັດໄມ້ທຳລາຍປ່າ ແລ້ວທາງໄປເຮັດໄຮ່ນີ້ກໍຢາກຫຼຸດນ້ອຍຖອຍລົງໃນປັດຈຸບັນນີ້ເນາະ ທີ່ວ່າມີໂຄງການໂຕນີ້ເຂົ້າມາທົດແທນວ່າຊັ້ນຢູ່. ຜະລິດຕະພັນທີ່ເຮົາເອົາມາເຮັດນີ້ ເຮົາເອົາມາເຮັດເອງບໍ່? ເຮົາເຮັດແລ້ວເວລາຈຳໜ່າຍນີ້ ມີພາກສ່ວນໃດມາເກັບຊື້? ອັນຜະລິດຕະພັນທີ່ເຮົານຳເຂົ້າມາເຮັດເປັນຜະລິດຕະພັນຂອງເຮົາເຮັດເອງ ໄປຕັດເອງ ມາຕົ້ມເອງເນາະ ແລ້ວມາອົບ ແລ້ວກໍເຮັດເອງ ແລ້ວສ່ວນຫຼາຍຂາຍກໍມີພໍ່ຄ້າ ແລ້ວກໍມີຊາວຄົນຕ່າງປະເທດ ເປັນຊາວຈີນເນາະ ເຂົາມາຊື້ຢູ່ບ້ານເອງ ແລ້ວກໍສ່ວນໜຶ່ງກໍເອົາໄປຈຳໜ່າຍຢູ່ນະຄອນຫຼວງພຸ້ນ. ສະມາຊິກຢູ່ໃນກຸ່ມດັ່ງກ່າວ ຍັງໃຫ້ຮູ້ເຖິງຜົນໄດ້ຮັບທີ່ໂຄງການເຂົ້າມາສູ່ບ້ານຕົນເອງ. ຂ້ອຍນາມຊື່ນາງບຸນດີ ຢູ່ບ້ານສິນອຸດົມ ເພາະວ່າເປັນຜູ້ເຮັດໄມ້ປອງເນາະ ເຮັດຈັກສານ ກ່ຽວເຂົ້າມາເຮັດນີ້ກໍຫາກມີຜົນດີໃນຄອບຄົວຜູ້ທີ່ບໍ່ໄດ້ອອກແຮງງານໜັກ ເພາະວ່າມາເຮັດອອກແຮງງານເບົານີ້ ຢູ່ໃນບ້ານໃນເມືອງ ພໍໄດ້ຢູ່ເຮືອນກໍພໍໄດ້ເງິນເກັບເລັກໆນ້ອຍໆ ເພາະເຮົາກຳລັງເລີ່ມເຮັດ. ວຽກທີ່ເຮົາເຮັດນີ້ມີຫຍັງ? ວຽກທີ່ເຮົາເຮັດນີ້ຈະມີເປັນຈັກສານກັບເຮັດໄມ້ປອງ ຈະມີໂຕະ ມີຕັ່ງ ມີຈອກ. ຂ້າພະເຈົ້ານີ້ກໍຊື່ນານອກແກ້ວ ເປັນຫົວໜ້າຈັກສານຢູ່ບ້ານສິນອຸດົມນີ້. ໃນການຈັກສານນີ້ມີຄວາມຫຍຸ້ງຍາກບໍ່? ກໍບໍ່ມີຄວາມຫຍຸ້ງຍາກ ກໍເຫັນດີເຫັນຊອບຫັ້ນແຫຼະ ອັນໂຄງການນີ້ເຂົ້າມານີ້ກໍໄດ້ເຮັດໄດ້ທຳຫັ້ນແຫຼະ ກໍດີອົກດີໃຈ ໄດ້ສ້າງສານແອບສານອັນນັ້ນອັນນີ້ຫຼາຍບັນຫາ ອັນສານປະໄວ້ຫໍໄວ້ເຮືອນນີ້ກໍບໍ່ຍັງ ເຂົາກໍມາຊອກຊື້ຊອກຂາຍ ຊອກຊື້ຄູ່ມື້ແຫຼະ ຫາກບໍ່ໄດ້ເຮັດ. ແລ້ວທິດທາງແຜນການໃນຕໍ່ໜ້ານັ້ນ ເຮົາຈະມີແຜນການພັດທະນາເພີ່ມອີກບໍ່? ສຳລັບແຜນໃນປີ 2019 ນີ້ ຖືວ່າເປັນແຜນເລັ່ງດ່ວນທີ່ວ່າພວກເຮົາຈະຈັດຕັ້ງປະຕິບັດ, ເຊິ່ງວ່າໄລຍະຜ່ານມານີ້ ພວກເຮົາກໍມີອຸປະສັກ ຫຼືວ່າມີຂໍ້ຫຍຸ້ງຍາກ ແລະ ມີສິ່ງທ້າທາຍຫຼາຍອັນຢູ່ເນາະ, ໂດຍສະເພາະນອກຈາກເວົ້າເລື່ອງການປັບປຸງການຈັດຕັ້ງເນາະ, ຫຼັງຈາກເມື່ອກ່ອນທີ່ເຮົາຢູ່ຂະແໜງການຊັບພະຍາກອນທຳມະຊາດ, ຫຼັງຈາກນັ້ນພວກເຮົາຍ້າຍມາຢູ່ກະສິກຳຄືນ. ປັດຈຸບັນນີ້ພວກເຮົາກຳລັງເລັ່ງໃສ່ໜ້າວຽກກິດຈະກຳຫັ້ນເນາະ ໂດຍສະເພາະເວົ້າເລື່ອງການຄຸ້ມຄອງປ່າສະຫງວນບໍ ການວາງແຜນນຳໃຊ້ທີ່ດິນເນາະ ແລ້ວກໍເວົ້າເລື່ອງການບັງຄັບໃຊ້ກົດໝາຍນີ້ ກໍຖືວ່າເປັນວຽກທີ່ວ່າເຮົາເລັ່ງໃສ່ເນາະ ໃນປີ 2019 ນີ້. ແລະ ສະຖານີທ່ານຢາກຮຽກຮ້ອງຫຍັງທີ່ວ່າພາຍໃນສະມາຊິກກຸ່ມ ຫຼືວ່າພໍ່ແມ່ປະຊາຊົນ ໃຫ້ສ່ວນຮ່ວມໃນໂຄງການຂອງພວກເຮົາ? ຖືວ່າຢາກຂໍຮຽກຮ້ອງມາຍັງອຳນາດການປົກຄອງເນາະ ຫຼືວ່າອົງການປົກຄອງຂັ້ນແຂວງ ຂັ້ນເມືອງເນາະ ແລ້ວກໍບ້ານຫັ້ນເນາະ ຈຶ່ງໄດ້ເອົາໃຈໃສ່ຫັ້ນແຫຼະ ເວົ້າເລື່ອງເຂົ້າຮ່ວມເນາະ. ໂຄງການນີ້ກໍເປັນໂຄງການໜຶ່ງທີ່ວ່າທາງເບື້ອງຜູ້ໃຫ້ທຶນເພິ່ນມອບໃຫ້ພວກເຮົາເປັນຜູ້ຈັດຕັ້ງປະຕິບັດ ເປັນເຈົ້າການເນາະ ໃນການຈັດຕັ້ງປະຕິບັດໂດຍສະເພາະ ແລະ ເຮົາເຂົ້າໃຈວ່າວຽກດັ່ງກ່າວນີ້ ໃຫ້ເຂົ້າໃຈວ່າເປັນວຽກເຮົາເນາະ ແລ້ວກະຕັດສິນໃຈເນາະ ມີຄວາມສາມັກຄີ ເປັນຈິດໜຶ່ງໃຈດຽວໃນການຈັດຕັ້ງປະຕິບັດ ເພື່ອໃຫ້ວຽກງານດັ່ງກ່າວເນາະ. ທ່ານນາຍບ້ານ ບ້ານສິນອຸດົມ ໄດ້ສະແດງຄວາມຂອບໃຈມາຍັງພັກລັດຂັ້ນເທິງ ແລະ ໂຄງການທີ່ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນ. ຂ້າພະເຈົ້າຂໍຕາງໜ້າໃນນາມຂ້າພະເຈົ້າກໍແມ່ນນາຍບ້ານສິນອຸດົມ ແລະກະເລຂາພັກບ້ານ ແລະກະພ້ອມດ້ວຍການຈັດຕັ້ງໝົດທຸກຄົນທີ່ໄດ້ຮ່ວມໄມ້ຮ່ວມມືກັນຮັບເອົາໂຄງການນີ້ ກໍໝາຍຄວາມວ່າດີໃຈຫຼາຍ ດີໃຈຫຼາຍ ຍ້ອນວ່າໂຄງການນີ້ມັນກໍມາພັດທະນາປະເທດຊາດບ້ານເມືອງ ແລະກະປ່າສະຫງວນນ້ຳຫານີ້ແຫຼະ ຕົ້ນຕໍ ຮັກສາປ່າສະຫງວນນີ້ເປັນຕົ້ນຕໍ ເພາະວ່າປ່າສະຫງວນມັນສະຫງວນຂອງອາຊຽນ ມັນບໍ່ແມ່ນຂອງບ້ານເຮົາ ແລະ ບ້ານດຽວເນາະ ກໍມັນຂອງລວມຂອງ. ການຈັດຕັ້ງປະຕິບັດຂອງໂຄງການແມ່ນສາມາດສ້າງເປັນຕົ້ນແບບ ຫຼື ຮູບການສົ່ງເສີມເພີ່ມມູນຄ່າຕາມກົນໄກການຕະຫຼາດໄມ້ປ່ອງຂອງລາວ ເພື່ອໃຫ້ເປັນບົດຮຽນໃຫ້ແກ່ປະເທດອື່ນ. ສ້າງໃຫ້ເມືອງຫຼວງນ້ຳທາ ແລະ ເມືອງນາແລ ມີໜຶ່ງເມືອງໜຶ່ງຜະລິດຕະພັນທີ່ເປັນຕົ້ນແບບ, ສ້າງລາຍຮັບໃຫ້ແກ່ປະຊາຊົນແບບຍືນຍົງ ແລະ ຫຼຸດຜ່ອນການເຂົ້າບຸກລຸກປ່າໄມ້, ທຳລາຍປ່າໃນເຂດປ່າສະຫງວນແຫ່ງຊາດນ້ຳຫ້າ ທີ່ເປັນມໍລະດົກອາຊຽນອີກດ້ວຍ. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນການດຳລົງຊີວິດຂອງພໍ່ແມ່ປະຊາຊົນຂອງບ້ານສິນອຸດົມ, ເຊິ່ງໄດ້ມີການພັດທະນາດີຂຶ້ນ ຍ້ອນໄດ້ຮັບການຊີ້ທິດເຍືອງທາງຈາກພັກລັດຂັ້ນເທິງ, ຈຶ່ງເຮັດໃຫ້ບ້ານມີການພັດທະນາດີຂຶ້ນເທື່ອລະກ້າວ. ສຳລັບລາຍການຂອງພວກເຮົາມາຮອດນີ້ໝົດລົງພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ພົບກັນໃໝ່. ສະບາຍດີ.